ຫາເບິ່ງ ງາມເບິ່ງ. ສະບາຍດີ. ເອີ ແບບຫັ້ນແຫຼະ. ມາເດີ ກິນນ້ຳມັນເດີພີ່ນ້ອງເດີ ແລ້ວໄຮ່ແລ້ວນາ ມື້ແລງນີ້ກິນເຊື້ອຫົວຂາດ ມື້ແລງນີ້ ທາງຫົວໜ້າເພິ່ນຊິລ້ຽງເດີມື້ແລງ. 180,000 ພໍບໍ່? ເງິນບໍ່ພໍບໍ່? ເຮັດຈັ່ງໃດບາດນີ້? ນ້ຳຈິ້ມສຸກີ້. ແມ່ນ ແຊບ. ອໍ ຫາແບບນີ້ເນາະ. ເສັ້ນຫຼອດລົງນີ້ແຫຼະບໍ່? ເສັ້ນຫຼອດ. ໂອ້ຍ ບອກໃຫ້ຖືກກໍຍັງໄມ່ປົງເນາະ ໄມ່ຊາບ. ອ້າວ ແມ່ນຊະບໍ່? ສະບາຍດີພີ່ນ້ອງເນາະ ມື້ນີ້ເຮົາກໍດຳນາແລ້ວແຫຼະ. ສະບາຍດີສາວຫຼ້າ. ດຳນາແລ້ວແລ້ວເນາະ. ນີ້ ໄຮ່ສຸດທ້າຍ. ເຮລໂລ ສະບາຍດີ. ສະບາຍດີ. ພີ້ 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 ສະບາຍດີຢູ່ພີ້. ສະບາຍດີ ນີ້ ນີ້ ນີ້. ໂອ້ຍ ມັນແດດ. ມັນແດດບໍ່? ຫຍັບມາພີ້. ສະບາຍດີ. ສະບາຍດີ. ສະບາຍດີງາມໆ ສະບາຍດີງາມໆ ເບິ່ງ. ສະບາຍດີ. ເອີ ແບບຫັ້ນແຫຼະ. ແນວນັ້ນມັນເປັນເນາະ. ສາມໄຮ່ສາມນາ ແລ້ວເດີ ສາມໄຮ່ສາມນາແລ້ວເດີ ພີ່ນ້ອງປ້ອງປາຍເບິດສຸຂຸສຸຄົນເລີຍເນາະ. ກັບທັກທາຍສະບາຍດີ FC ເບິດສຸຂຸສຸຄົນ. ມື້ນີ້ດຳນາແລ້ວແລ້ວ ກິນຫຍັງມື້ແລງນີ້ສະຫຼອງ? ບໍ່ຮູ້ແຫຼະ ຕ່າງຄົນດັງຊື້ໃຫ້ກິນ. ອ້າວ ໃຫ້ຄົນດັງຊື້ໃຫ້ກິນອີກ. ບໍ່ດັງນະ. ເຈົ້າຢາກກິນຫຍັງ? ເຈົ້າຊິກິນຫຍັງມື້ແລງ? ບໍ່ຢາກກິນຫຍັງ. ອາຫານເດ? ຕາມແຕ່ຊິຊື້ກິນ ແນວໃດກໍໄດ້ໝົດ ແຈ່ວບັກເຜັດ ປາແດກກໍຍັງກິນ. ເອີ ຢ່າແຫຼະ ໄປ ຄືຊິບໍ່ຢາກກິນດອກ. ຈັກຊິກິນຫຍັງດີເນາະ. ຢາກອັນນັ້ນບໍ່? ຊິກິນຫຍັງ? ຢາກອີ່ສັງ? ເຈົ້າຢາກຫຍັງ? ຮະ? ບໍ່ ກິນເສສວນບໍ່? ກິນເສສວນ. ເສສວນກໍເສສວນ. ດຽວຈັກໜ່ອຍຊິເມືອໃນເມືອງກ່ອນ ແຕ່ວ່າຕອນນີ້ໄປລ້າງໂຕກ່ອນ ໄປ. ແລ້ວກໍໂທຫານ້ອງຫົງນະ. ເອີ ໂທຫາໃຜກໍໂທໂລດ. ຮະ? ຂ້ອຍຊິໄປລ້າງໂຕ. ຊິອອກມາເລີຍບໍ່? ມາເລີຍກໍໄດ້. ເອີ ໄປ ໄປເອົາຖົງ. ເອີ ເອົາຖົງໄປລ້າງໂຕ ແລ້ວກໍອອກເມືອບ້ານ. ຕອນນີ້ກໍແລ້ວແລ້ວ ນີ້ທົ່ງໄຮ່ທົ່ງນາ ນີ້ ສ່ຳຖ້າ ເຫັນບໍ່ທຸກຄົນເນາະ. ເອົາ ກໍຖືວ່າດຳໄຮ່ດຳນາແລ້ວເປັນທີ່ຮຽບຮ້ອຍ ກໍຊິໄດ້ອອກເມືອບ້ານພີ່ນ້ອງເອີຍ. ຊິເຂົ້າໄປໃນເມືອງໄປຫາຊື້ແນວເຮັດຢູ່ເຮັດກິນ ຊິກິນເສສວນເພິ່ນວ່າ. ກໍບໍ່ຈັກດອກ ຈັກຮ້ານໃດຮ້ານໃດ. ກິນລະ. ອັນນີ້ນະຄັບ ອັນນີ້ແຫຼະ ເອີ ແມ່ເນາະທຸກຄົນເນາະ. ຄືກັນກັບບ່າວຈັນຢູ່ບໍ່ທຸກຄົນ? ສະບາຍດີ. ສະບາຍດີ. ຄືຢູ່ບໍ່? ຄືບ່າວຈັນຢູ່ບໍ່? ທາງນັ້ນກະ ຕອນນັ້ນກະພໍ່ພີ່ນ້ອງເອີຍເນາະ ພໍ່ໃໝ່. ອັນນີ້ແມ່ ແມ່ເກົ່າ. ກິນເຢັນໆ. ມາເດີ ກິນນ້ຳມັນເດີພີ່ນ້ອງເດີ ແລ້ວໄຮ່ແລ້ວນາ ມື້ແລງນີ້ກິນເຊື້ອຫົວຂາດ ມື້ແລງນີ້ ທາງຫົວໜ້າເພິ່ນຊິລ້ຽງເດີມື້ແລງ. ຫົວໜ້າໃສ? ຫົວໜ້າພີ້ບໍ່? ໂອ້ຍ ບ່າວຈັນແຫຼະຊິລ້ຽງແຫຼະ. ບ່າວຈັນນີ້ແຫຼະ ບ່າວຈັນຊິມີແຕ່ໃສເດ ວ່າຊິມາຕູດນຳແມ່ນີ້ແຫຼະ. ວ່າຊິກິນນຳບ່າວຈັນແລ້ວມື້ແລງ. ຫຼໍ່ຢູ່ບໍ່ທຸກຄົນ? ຫຼໍ່ກວ່ານີ້ເກົາຫຼີເດີ. ໂອ້ຍ ດຽວຊິໄປລ້າງໂຕກ່ອນ ໄປໂຕ້ນ້ຳໜອງໃຫ້ພີ່ນ້ອງເບິ່ງກ່ອນ. ນີ້ມີປີ້ງບໍ່ຈັກ? ບໍ່ ບໍ່ມີ. ບໍ່ມີບໍ່? ລະວັງໄດ້ ຢ້ານຊິເອົາໄຟຟ້າໄປສັ່ງເຂົ້າຢາຊິຕື່ມ ຂ້ອຍຢາກລຸງຊິນລະຊິໃສ່ເຫຼັກໃສ່ສັງຢູ່ຫັ້ນ ລະລ້ຽງປາ. ເຂົາລັກປາເພິ່ນຫຼາຍໆ. ຄັນວ່າເພິ່ນຍ່າງສາຍໄຟຢູ່ຫັ້ນ ປາຕາຍໝົດລະຕິ. ເອີ ເບິ່ງຕິມັນຊິມີບໍ່ສາຍໄຟ. ລ້ຽງປາຍ່າງສາຍໄຟ ຊັອດປາເດ້ເນາະ. ເວົ້າ ຢ່າງ ຢ່າງຢູ່ຫຼັກຫົວ ປີກາຍເຂົາຊັອດຂະໜາດ ແຕ່ປາ. ເອີ ເລື່ອງເພິ່ນເອົາເຫຼັກສັງລົງລີແລ້ວ ເຫຼັກກ້າເຫຼັກນີ້ ເວລາຊັອດຫັ້ນ ໃຫ້ມັນຖືກເຈົ້າຂອງບໍ່? ໝໍ້ແຮງໆນີ້ ເຈົ້າຂອງໝໍ້ຊັອດຕາຍ ຕາຍຍ້ອນຕິ. ວ້າຍ ເອົາ ໃສ່ໜ້ອຍເດ້ ຍັງຕາຍຍ້ອນໝໍ້ຊັອດ. ໃສ່ໜ້ອຍ ຢ້ານວ່າເຫຼັກ ມັນມີເຫຼັກຢູ່ໃນ ກໍເພິ່ນຊິຕາຍ. ມັນຕີກັບເດ້ ໄຟມັນຕີກັບ. ໄປ ເມືອ ເມືອ ພໍແລ້ວ. ໄປ ເມືອກ່ອນ ຢ່າແຫຼະ ເມືອອາບນ້ຳຢູ່ເຮືອນຊະ ຄັນວ່າເປັນຢ້ານ. ໄປ ເດີນທາງກັບບ້ານກ່ອນນະຄັບ ຊິເມືອໃນເມືອງໃນນາພຸ້ນແຫຼະຂ້ອຍ. ນ້ຳໜັກເຈົ້າ ສະມາໜ້ອຍໂພດແທ້ ຄັນໄດ້ຈຸດຫັກ. ໂອ້ ບໍ່ ນ້ອງຈະບໍ່ໄດ້ດຳສະແລງ. ຊິເດີນທາງກັບກ່ອນທຸກຄົນເອີຍ. ເມືອຫາລ້າງໂຕລ້າງອັນນີ້ກ່ອນ. ຮະ ບ່ວງຕົກ. ອ້າ ຕາຍ ໜັກເວີຍ. ຫົວໜ້າເພິ່ນຊິມ້າງລົດມ້າງລານຊັ້ນເດ້. ມ້າງຊ່ອຍບໍ່? ຊ່ອຍໄດ້. ຫຶ? ເຮລໂລ ຢ່າແຫຼະ ໄປ. ສະບາຍດີເບິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວຈັນກັບສາວຫຼ້າກໍໄດ້ມາທີ່ຕະຫຼາດເທດສະບານແຂວງເປັນທີ່ຮຽບຮ້ອຍເນາະ, ຕະຫຼາດຫຼັກ 3 ຕະຫຼາດແລງຂອງແຂວງອັດຕະປືເນາະ. ກໍຊິໄດ້ພາກັນໄປຊື້ຫຍັງແດ່ສາວຫຼ້າ? ຊິເຮັດເສສວນເນາະ ກໍຊື້ປະເພດເຮັດເສສວນ ຊີ້ນໝູ ຊີ້ນໄກ່ ປະເພດຜັກ ແລ້ວກໍເສັ້ນ. ປະເພດຜັກ ແລ້ວກໍເສັ້ນ ຫຼາຍຢ່າງ. ດຽວພາໄປເບິ່ງ. ດຽວພາໄປເລາະຊື້ພີ່ນ້ອງ, ແຕ່ບ່າວຈັນກໍບໍ່ເຄີຍຊື້ຄືກັນ, ມີແຕ່ວ່າຍ່າງເລາະນຳກັນເນາະ ຢູ່ໃນຕະຫຼາດ. ບໍ່ຮູ້ວ່າຈຸດໃດຈຸດໃດເຂົາຂາຍ. ໂດຍ ໄປ ໄປກັນເລີຍ. ໄປທາງນີ້ກ່ອນບໍ? ອ້າວ ຕອນນີ້ສາວຫຼ້າເພິ່ນກໍພາເລາະ ເພາະວ່າບ່າວຈັນກໍບໍ່ເຄີຍນະ ບໍ່ເຄີຍເຮັດ ບໍ່ເຄີຍຊື້ຂອງແບບນັ້ນ ກໍຊິບໍ່ຈັກຫັ້ນແຫຼະພີ່ນ້ອງເອີຍນະ. ໂອ້ຍ ມີຫຼາກຫຼາຍພີ່ນ້ອງເອີຍເນາະ. ຕະຫຼາດກໍຄ່ອນຂ້າງວ່າໃຫຍ່ເຕີບເດ້ພີ່ນ້ອງເນາະ, ຕະຫຼາດແຂວງນີ້ແຫຼະ. ຫາເບິ່ງ ທັກທາຍໄດ້ຕິ ມາຊື້ຂອງກິນຂອງຢູ່ນີ້ແຫຼະ. ມານອນນີ້ບໍ? ດຳນາບໍ? ເອີ ຫາກໍມາວານນີ້. ອັນນີ້ໝູ່ເກົ່າເດີພີ່ນ້ອງເດີ. ເລາະຊື້. ສາວຫຼ້າຊື້ຫຍັງແດ່ສາວຫຼ້າ? ບໍ່ທັນເຫັນຂອງຫຍັງ ບໍ່ທັນເຫັນຫຍັງຊ້ຳ. ນີ້ເດ້ ອຸປະກອນມີຫຍັງແດ່? ບ່າວຈັນກໍບໍ່ຮູ້ຄືກັນເດ້. ຮະ ໄປ ໄປ ໄປ. ຂອງອັນໃດນີ້? ຕົວໃດນີ້? ອັນໃດນີ້? ເອົາສອງຖົງ ຖົງດຽວ. ແລ້ວແຕ່ ເອົາຈັກຖົງກໍຢ່າ. ນີ້ເດ້ 15 ພັນ. ມີແຜນເຕົ້າຫູ້ບໍ່? ເອົາສອງແຜນ. ແຜນອີ່ຫຍັງ? ແຜນເຕົ້າຫູ້. ແຜນເຕົ້າຫູ້. ເຕົ້າຫູ້ ເອົາໄປເລີຍ ເນາະ. ບ່າວຈັນກໍບໍ່ເຄີຍເນາະ ບໍ່ເຄີຍເຮັດ ກໍຊິບໍ່ຮູ້. ຕະຫຼາດນີ້ກໍນີ້ແຫຼະພີ່ນ້ອງ ຕະຫຼາດແລງ. ໃຫຍ່ຢູ່ຕົວະ ຄັກຢູ່. ໂຕະຢ່າງໃດ? ໂລໜຶ່ງນະ. ເອົາຫຼາຍບໍ່? ເອົາໂລໜຶ່ງ. ເລືອກເອົາແດ່ ໄດ້ແລ້ວບໍ່? ອັນນີ້ເອົາບໍ່? ບໍ່ເອົາ. ບໍ່ເອົາ ເອົາແຕ່ກາດເນາະ. 8 ຂີດ 8 ຂີດ ໃຫ້ໄດ້ໂລໜຶ່ງ. ເອົາໂລໜຶ່ງບໍ່? ເນາະ. ພໍດີໂລໜຶ່ງ. ໄລ່ໃຫ້ເລີຍເດີ ເທົ່າໃດ? ຢ່າວ່າກະເປົາບໍ່ໄດ້ເອົາມາ. ຮະ? ຊິຕາຍແງ່ເລີຍ. ເອົາ ບໍ່ໄດ້ກະເປົາມາບໍ່? ເອົາເງິນເອື້ອຍໃຫ້. ໂອ້ ເງິນຫຼາຍແທ້. 62 ພັນ 20 14 15 13 ໄດ້ຈັກຢ່າງລະ? ສີ່ຢ່າງ. ລອງໄປເບິ່ງກ່ອນ ເອີ ມັນຄືຍາກ ເອົ້າ ກໍເອົາໄວ້ໃນຫັ້ນແຫຼະ. ອັນນີ້ວ່າຊິເຂົ້າທະນາຄານພີ່ນ້ອງ ແຕ່ມື້ນີ້ເຂົາກໍປິດ ກໍເລີຍວ່າບໍ່ໄດ້ ມາເລາະຊື້ອຸປະກອນການເຮັດເສສວນ. ເອົາ ໄປກັນເລີຍ. ມີອະໄລບ້າງ? ຊື້ຫຍັງແດ່ບັດນີ້? ຊື້ມີແຕ່ວ່າ ຫຶ? ບໍ່ຈັກ ມັນໝ່ອງລາຄາຂາຍເນາະ. ມີອີສານ. ໂອ້ຍ ຢູ່ທາງນີ້ກະ ນີ້ເດ້. ເຍອະແຍະເນາະ. ເສັ້ນລ່ອນເສັ້ນຫຍັງຂະໜໍຂະແໜມີແບບໄດ້ແລ້ວບໍ່? ເອີ ເບິ່ງ ເລືອກອີກທີ ເອີ ນີ້ໄດ້ຊີ້ນ ຊີ້ນໄກ່ໂລເທົ່າໃດ? ເອົາໃຫ້ໂລໜຶ່ງ ມັນບໍ່ 60 ບໍ່ຫຼຸດໃຫ້ໄດ້ບໍ່? ໂອ້ໂຫ ສັບເຕັມເນາະ. ຮະ? ມີອີສັງ ອີສັງຢູ່ເນາະ. ຊີ້ນຖົງເທົ່າໃດ? ປີ້ງໄກ່ລະຍັງເຫັດເຂັມເດ້. ເອົາເຫັດເຂັມ ເອົາສາມຖົງ. ລູກຊີ້ນເດ້. ລຸ້ນໃດເດ້ນາງ ໄດ້ຕື່ມໃຫ້ເລີຍເດີ. ໂດຍ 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 ຂອບໃຈ ຂອບໃຈ. ລູກຊີ້ນບໍ່ 45 ພັນນາງ ຖົງ. ລູກຊີ້ນ 45 ພັນ. ເອົາບໍ່ຕົວນີ້? ເອົາໂລດ ເອົາໂລດ ອັນຫຍັງກໍເອົາເລີຍ ເລືອກເລີຍ ຕາມສະບາຍ. 35 ຕົວນັ້ນກໍ 35. ໂອ້ ເປັນໄອແດ່ ບໍ່ຈັນກໍໄດ້. ແມ່ນຫຍັງ? ປູອັດບໍ່? ອ້າວ ຕົວໃດມັນແຊບກໍເອົາໂລດ. ບໍ່ຈັກຕົວໃດມັນແຊບ. ຕົວໃດຈະເຄີຍກິນ? ຢາກເຂົ້າບໍ່ມາກັນ. ໂອ້ຍ ຂໍອະນຸຍາດທຸກຄົນເລີຍ ບໍ່ສະບາຍປານໃດ. ຕົວນີ້ເນາະ ຢາກເຂົ້າບໍ່ມາ. ເອົາ ເອົາ ບັນຫາຊິກິນເບິດບໍ່? ຊວນຄົນມາກິນຫຼາຍໆ. ເຮັດໄດ້ແລ້ວ ຊື້ໄດ້ຢູ່ຫັ້ນລືມ. ເອົາເຫັດເຂັມສາມຖົງ. ສາມນັ້ນລະ. ໂດຍ. ລົດໃຫ້ແດ່ເດີແມ່ຄ້າເອີຍ. ເຈົ້າ ອັນນີ້ 20 ພັນ 35 70 80 80 40 160,000 180,000. ອ້າວ 180,000. 80. ພໍບໍ່? ເງິນບໍ່ພໍບໍ່? ເຮັດຈັ່ງໃດບາດນີ້? ໂອເຄ ຂອບຄຸນຫຼາຍໆ. ມາ ເປັນຜູ້ຖືໃຫ້ດອກບໍ່? ເອົາ let's go. ມີອະໄລບ້າງ? ໝົດແລ້ວບໍ່? ໝົດແລ້ວ. ໝົດແລ້ວບໍ່? ເຈົ້າບໍ່ມັກກິນບໍ່ອັນນັ້ນເດ້? ຮະ? ແຈ່ວອັນນັ້ນ ເຂົາເອີ້ນວ່າແຈ່ວສັງ ແຈ່ວສຸກີ້. ແຈ່ວສຸກີ້ ກິນກັບອັນນີ້ແຊບເດ້. ຢູ່ໃສຊິມີແຈ່ວສຸກີ້? ຖາມເອົາບໍ່? ເຮລໂລ ມີແຈ່ວສຸກີ້ບໍ່? ມີແຈ່ວສຸກີ້ບໍ່? ມີ. ຍັງບໍ່ທັນມີ. ຊິຫາຢູ່ໃສມີ? ໄປຖາມແລ້ວບໍ່? ລະມີແຈ່ວສຸກີ້ ຢູ່ໃດ? ອັນຢູ່ຫັ້ນ. ບໍ່ ຄັນມີຂ້ອຍຮູ້ເລີຍວ່າປຸກມັນເປັນແບບໃດ. ເອີ ຄັນມີຮູ້ໂລດ. ເພາະວ່າເຮົາເຄີຍຊື້ໄດ້ຢູ່ບ້ານ. ເອົ້າ ຄືວ່າໄອເລີຍຢູ່. ມີແຈ່ວສຸກີ້ບໍ່? ແຈ່ວສຸກີ້ ໃສ່ສຸກີ້ແບບໃດ? ຕົວໃດນາງ? ແຈ່ວແບບກິນຈຸ່ມຄືກັນນະ. ຕົວນີ້ກໍໄດ້ ຕົວຕຸກກໍໄດ້ ມັກກຸ້ມເດ້ ບາງຢ່າງນີ້ເຂົາກໍຊື້ເດ້. ເອີ ເອົາແບບນີ້ ໃສ່ ເດ້ ເດ້ ເອົາແບບນີ້ ແຊບ. ເອີ ເອົາ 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 ແມ່ນ ນ້ອງເອົາເບິ່ງ ນ້ອງເອົາ ນ້ອງຄືຊິສູງກວ່າເອື້ອຍ. ອ້າວ ຕາມວ່າ ນ້ຳອະໄລ? ເທົ່າໃດນີ້? ນ້ຳຈິ້ມສຸກີ້ ນ້ຳຈິ້ມສຸກີ້. ແຊບ ອໍ ໜ້າແບບນີ້ເນາະ. ເສັ້ນຫຼອດຕົງນີ້ແຫຼະບໍ່? ເສັ້ນຫຼອດເຍີະ. ະໜອມມີແຕ່ບໍ່ຢູ່. ຈັ່ງວ່າ ເທົ່າໃດ ພໍດີເລີຍເນາະ. ເອົາໄປ ພໍດີລະ. ເມືອແລ້ວບໍ່ນີ້? ຄົບແລ້ວບໍ່? ຄົບແລ້ວ. ເອົາໄປ. ໂອ້ໂຫ ຍ່າງລະວັງນະແມ່ ເກືອບລົ້ມທວນ ຫງາຍທວນເດ້ເນາະ. ຊື້ຫຍັງແດ່? ໝົດແລ້ວບໍ່? ໄປເດີ ໄປເດີ. ຊື້ຂະໜົມ. ຊື້ຂະໜົມ. ເທົ່າໃດ? ເອົາ 10 ພັນ. ເອົາໂລດ ເອົາໂລດ. ເອົາ 10 ພັນ. ອັນເດ ຄົນກັນເລີຍ. ຄົນເນາະ ປົນກັນ. ເອີ ປົນກັນກໍໄດ້. ໄປ. ນີ້ຂ້ອຍ ເຍອະແຍະ. ພໍແລ້ວບໍ່ນີ້? ຮະ? ຄືນໃຫ້ຄ່າປີລົດ. ເທົ່າໃດ? 3000. ຄ່າປີລົດ 3000. ຮ້ອນມາກ ຮ້ອນມາກ. ພໍຢູ່. ມາຕະຫຼາດໃນຮອບຫຼາຍປີເດ້ພີ່ນ້ອງ. ໂອ້ ເຍອະແຍະພຸ້ນແຫຼະ ເຕັມກະຕ່າເລີຍ. ໄດ້ບໍ່? ເຕັມກະຕ່າເລີຍ. ເອົາ ຈັບເອົາກໍໄດ້. ເອີ ຈັບເອົາກໍໄດ້ ຈະໄດ້ຈັບ. ພໍແລ້ວບໍ່? ຮະ? ເຈົ້າຊິໄປຊື້ຫຍັງແດ່? ນ້ຳຫວານບໍ່? ເພິ່ນວ່າຊິຊື້ຂົ້ວໝີ່ ຫົວຢາວ ໄປຊື້ໃຫ້ໜ່ອຍຕິ. ໂອ້ຍ ຍ່າງກາຍແລ້ວຊິວ່າໃຫ້ໄປຊື້ອີກ. ເຮົາບອກຢູ່ວ່າຢາກຫຍັງກໍຊື້. ດຽວຂ້ອຍໄປຊື້ກ່ອນ ໃຫ້ລາວເດີ. ໄປ ໄປ ໄປຊື້ ຢາກຂົ້ວໝີ່ພັດຊື້ແນວອື່ນ. ບໍ່ ອັນນີ້ເຈົ້າວ່າຊິຈະຢາກ. ເອົ້າ ໄປອີກ. ເຂົາມີເທົ່າໃດ? ຢາກຂົ້ວໝີ່ ຢາກຊື້ຂະໜົມ. ໄປ. ຈະໃຫ້ຂີ່ລົດແລ້ວ ເດ້. ເອົາ ພີ່ນ້ອງ ຫຼັງຈາກທີ່ຍ່າງເລາະຕະຫຼາດຊື້ແນວເຮັດກິນຄົບແລ້ວ ກໍຊິໄດ້ເດີນທາງກັບບ້ານ. ເຂົາບໍ່ຊື້ຜັກບົ້ງ ເພາະວ່າຂອງແມ່ລາວປູກ. ຕອນແລກວ່າຊິມາເອົາອັນເງິນ ກົດເງິນ ປະມານເທົ່າໃດວະ 500 ຫຼື 1000 ບາດນີ້ແຫຼະເນາະ. ແຕ່ວ່າທະນາຄານເພິ່ນປັບປຸງ ທະນາຄານເພິ່ນບໍ່ເປີດ ກໍເລີຍວ່າມາຍ່າງຕະຫຼາດຊື້ຂອງກິນພີ່ນ້ອງເນາະ ເຮັດເສສວນ ຊິໄດ້ເດີນທາງກັບແລ້ວພີ່ນ້ອງເນາະ. ໄປພໍ້ກັນຢູ່ເຮືອນເດີພີ່ນ້ອງເດີ. ສາວຫຼ້າຊິໂຊສີມືໃຫ້ແມ່ຍາຍກິນຄືເກົ່າມື້ນີ້. ໄປກັນເລີຍ. ເອົາ ອາກາດຮ້ອນມື້ນີ້ ສາວຫຼ້າເພິ່ນຊິຈັດແນວເຢັນໆຈັກບາດໜຶ່ງພີ່ນ້ອງເອີຍ. ມີຫຍັງແດ່? ບລູຮາວາຍ ສະຕໍເບີຣີ ນ້ຳໝາກນາວ ໝາກພ້າວ ລອດຊ່ອງ ເຕົ້າຫູ້ ເຍອະແຍະ. ເອົາຕົວໃດ? ຮະ? ເຈົ້າຊິເອົາຫຍັງ? ເອົານ້ຳໝາກພ້າວຊອງໜຶ່ງ. ນີ້ບໍ່? ເຈົ້າບໍ່ຢາກບໍ່? ຢາກ. ຢາກຫຍັງ? ຢາກເບິດ. ເອີ. ນີ້ລົດສອງເລີຍ. ເດ້ ກິນລົດສອງ. ເອົາລົດສອງ. ຫຼາຍອັນຫຼາຍກໍເລືອກຍາກ. ເອົາບໍ່? ເອົາ. ໃນໃຈກໍຢາກຊິມເບິດທຸກລົດ. ເຮັດໃຫ້ລະບົບປົນກັນນະ. ຫາກແຕກແທ້ໆ ມັນປົນກັນ. ຕົວນີ້ປົນກັບອັນນີ້. ນີ້ ເຊັດຊິບໍ່ໄອຕື່ມບໍ່ບາດ? ເອົາໝາກພ້າວກັບຫຼອດຊອງບໍ່? ແມ່ນ. ໃຫ້ແມ່ຊື້ຫຍັງໃຫ້ແມ່ຈ້ະ? ໂກໂກ້ບໍ່? ໄປໃສ່ໃຫ້ແມ່ເດີ. ເອີ ເອົາໂລດ ຊື້ໃຫ້ແມ່. ວ່າຊິກິນອີ່ຫຍັງ? ຫື? ເອົາຕົວນີ້ບໍ່ ຫຼືເຜືອກບໍ່? ໂກໂກ້ຫຼືວ່າເຜືອກບໍ່? ລາວມັກອີ່ຫຍັງນະ? ບໍ່ຮູ້ແຫຼະ. ບໍ່ຈັກແລ້ວລາວມັກອີ່ຫຍັງ. ເອົາໂລດ ເອົາໂລດ. ອັນນີ້ເນາະ. ແມ່ນ 14 ຈອກເລີຍ. ສີ່ຈອກບໍ່? ອັນສີ່ຈອກນີ້ ສອງຈອກເອົາກັບບ້ານຫວາ? ແມ່ນ. ຊິເຮັດຈັ່ງໃດ? ຄັນເອົາກັບບ້ານຄືເຮົາແຍກໃຫ້. ໂອເຄ ແຍກໃຫ້ເລີຍ. ແມ່ນ. ຄັນກິນເລີຍນະ ເຮົາຈະໃສ່ຈອກແບບນີ້. ໂດຍ ໂດຍ. ເອົາ ເພິ່ນຊິແຍກໃຫ້ເນາະ ແຍກມາໃຫ້ແມ່. ຫື? ເອົາຫຼອດຊອງຄືກັນ. ຫື? ຫຼອດຊອງກັບເຜືອກ. ເອົາ ເອົາຫຼອດຊອງກັບເຜືອກ. ວ່າເຈົ້າໄດ້ເອົາໝາກພ້າວຫວາ? ຂ້ອຍເອົາໝາກພ້າວ. ຕາມນັ້ນແຫຼະ. ເບິ່ງ ຊີມເບິ່ງ. ນີ້ຈ້າ. ເອົາຕົວໃດເນາະ ອີກສອງຈອກ? ເອົາຫຼອດຊອງກັບເຜືອກ. ຕົວນີ້ມັນແຍກເນາະ. ແມ່ນ. ແຊບຄັກ. ສາວຫຼ້າເພິ່ນເອົາໝາກພ້າວ. ຮ້ອນ. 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 ຮ້ອນແລ້ວອາດຕະປື. ຊີມແດ່ເບິ່ງ. ຊື່ນໃຈ. ຫວານມາກ. ຫວານເໝືອນກັນ. ຮະ? ຫວານເໝືອນກັນ. ເອີ ຫວານຄືຄົນກວາງ. ແຊບຢູ່. ແຊບ. ເອົ້າ ຄືວ່າທົງຫົວຕົວດອກ. ແຊບ. ໂທຫານ້ອງຈະໄດ້ ໃຫ້ລາວມາເຮັດ. ໂອເຄ. ໃຫ້ລາວເຮັດ ລາວເຮັດແຊບ. ໂອເຄ. ຈະຊິກຽມເຄື່ອງໄວ້ ໃຫ້ລາວມາເຮັດ. ເພາະວ່າສະຫຼອງເນາະ ສະຫຼອງດຳນາແຫຼະ ກໍເລີຍວ່າໄດ້ສະຫຼອງເນາະ. ເທົ່າໃດ? 80. 80 ພັນ. 80,000 ກີບເນາະ. ສີ່ຈອກ 80,000 ກີບ. ເດັດ ບໍ່ໜັກຫວາ? ບໍ່. ໜັກເກີນຫັ້ນແຫຼະ. ເອົາ ພີ່ນ້ອງ ດຽວຈັນທະພອນຂໍອະນຸຍາດຂັບລົດກ່ອນເດີພີ່ນ້ອງເນາະ. ໄປພໍ້ກັນຢູ່ເຮືອນພຸ້ນແຫຼະເນາະ. ອັນນີ້ຄືຕະຫຼາດຫຼັກ 3 ເດີ ດຽວຊິຖ່າຍຮູບໃຫ້ເບິ່ງ. ເອົາລະ ສະແຄບບາດໜຶ່ງ ໜຶ່ງ ສອງ ສາມ. ໂອເຄ ໄປກັນເລີຍ ເດີນທາງກັນ. ເອົາ ອັນນີ້ກະມີຫຍັງນີ້ ຊື້ມາໃຫ້ແມ່ ມີຫຍັງແດ່? ເຜືອກເນາະ. ເຜືອກກັບ ເຜືອກ ແລ້ວກະຫຼອດຊອງ. ເອີຍ ໂອ້ຍ my god ເນາະ. ເຜືອກແລ້ວກະຫຼອດຊອງ ຊື້ມາມື້ນີ້ຫຼາກຫຼາຍຢູ່. ມີຜັກ ຜັກກາດນາບໍ່ເຂົາເອີ້ນ? ບໍ່ແມ່ນ. ຢູ່ໃສຜັກກາດນາ? ນີ້ເດ້. ຜັກກາດຂາວ. ຜັກກາດຂາວ ແລ້ວກະ ເສັ້ນດຳ ແລ້ວກະເສັ້ນ ແລ້ວກະເຫັດ ເຫັດເຂັມ. ເຫັດເຂັມ ແລ້ວກະເຫັດ ແລ້ວກະ ນີ້ ແລ້ວກະອັນນີ້ ນີ້ນະ. ຫື? ແລ້ວກະອີ່ຫຍັງ? ຊ່າງເຕົ້າຫູ້ບໍ່ ເຈົ້າວ່ານີ້? ເຕົ້າຫູ້ ແຜ່ນເຕົ້າຫູ້ ແຜ່ນເຕົ້າຫູ້ບໍ່ນີ້? ແຜ່ນເຕົ້າຫູ້ແຫ້ງ. ເປັນແບບໃດແຜ່ນເຕົ້າຫູ້ແຫ້ງ? ມັນເປັນລາຍແຜ່ນເລີຍ. ມັນມາເປັນຄືໜັງຄວາຍແທ້. ໂອ້ຍ ໄປ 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 ໄປ. ເອົາ ຈັບ ຈັບກັນ. ໄປ ເຂົ້າໄປ ໄປ ໄປ. ເອົາໄວ້ໃນຕູ້ເຢັນກັນບໍ່? ເຂົ້າໄປ ເອົາໄວ້ໃນຕູ້ເຢັນກັນກໍໄດ້. ເຕົ້າຫູ້ມາເຮັດເນາະ ໃຫ້ນ້ອງສາວຈະເຮັດເດີ. ແຊບ ລາວເຮັດແຊບ ຄືມື້ນັ້ນແຊບຢູ່. ໄປ. ຈ້າ ນີ້ຂອງເຈົ້າ. ເຂົ້າທາງນີ້ບໍ່? ເຂົ້າໂລດ ຈອກໄວ້ທາງພຸ້ນ. ປົດ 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 ເຮລໂລ. ທາງໃດ? ທາງນີ້ບໍ່? ອ່ະ ຫັ້ນແຫຼະ ເອົາໂລດ ດຶງ ດຶງ ດຶງ. ອໍ ເຂົາລັອກ. ໂອ້ຍ ລັອກກັນຍັງວະ? ໄປ ກິນເຂົ້າ. ກິນເຂົ້າ ກິນເຂົ້າບໍ່? ກິນເຂົ້າຫຍັງ? ກິນເຂົ້າລ້າໆ. ກິນເຂົ້າຊື່ໆ. ກິນເຂົ້າລ້າໆ. ໂອ້ ແບບນັ້ນມັນເປັນເນາະ. ໂອ້ ເຍອະແຍະເລີຍຄັບ ນີ້ ຍັງ ເອົາໄປເລີຍ. ນີ້ ໃຫ້ ໃຫ້ພໍ່ເດີ. ຈອບ. ອ່ະ ທຳໃຫ້ດູຊິ ແມ່ເຂົາທຳໄມ່ເປັນຫຼອກ ດູຫະ. ທຳ ທຳ ທຳ. ນີ້ນະ. ເອີ ແບບນັ້ນແຫຼະມັນເປັນ. ເອົານ້ຳຖອກໃສ່ນີ້ເອີຍ. ໄມ່ຍາກຫຼອກ. ອະໄລນະ? ຮະ ເບິ່ງຫຍັງ? ເບິ່ງສັງ? ເບິ່ງ ເບິ່ງ ເອີຍ ເບິ່ງສັງຫັ້ນແຫຼະ. ໃສ ມາເບິ່ງແດ່ ເບິ່ງ ເບິ່ງຫຍັງ? ເບິ່ງເຈົ້າ. ຄືຂອງເຮົາກໍ ຖອກອອກນີ້ ໃສ່ນີ້. ໂອ້ຍ ມັນອອກຢູ່ບໍ່ແບບນັ້ນ? ໃສ່ເລີຍ ໃສ່ເລີຍ. ໂອ້ຍ ບອກໃຫ້ຖືກກໍຍັງໄມ່ປົງເນາະ ໄມ່ຊາບ. ອ້າວ ແມ່ນຊະບໍ່? ໂອ້ ຂ້ອຍຖິ້ມເລີຍເນາະ. ອັນນີ້ມັນຍັງເຫຼືອຢູ່ປານນັ້ນ. ກໍໝົດເນາະ. ນີ້ ຄັນວ່າມັນ ບໍ່ ຄັນວ່າມັນບໍ່ເຫ່ຍມັນກໍເຕັມແມ່ນບໍ່? ກໍບອກໃຫ້ຖືໄວ້ ຖືໄວ້ໃຫ້ເຈົ້າກໍໄດ້. ເຫ່ຍຫຼາຍບໍ່? ເຫ່ຍຫຼາຍແຫຼະເນາະ. ກໍຖິ້ມເລີຍເນາະ ບາດດຽວ. ເອ ຖືໄວ້ຊິຖິ້ມເລີຍ. ຄັກເວີຍ. ສາທຸ. ເອົາ ເອົາໃໝ່ ເອົາໃໝ່ອີກ ຖື. ບໍ່ ບໍ່ຕ້ອງຖື. ລືມເລີຍ ຖືຊິ້ນແລ້ວຖິ້ມເລີຍ. ໂອ້ຍ ຊ່າງເປັນເນາະ ບ່າວຈັນນີ້ ໄມ່ໄດ້ເລື່ອງເລີຍ. ເຕັມບັດນີ້ ເຫັນບໍ່? ມັນຕ້ອງຖອກຖິ້ມ. ຖິ້ມ. ເອົາໄປໃສ່ຂອງຂ້ອຍຕົວນັ້ນ. ເນາະ ໃສ່ນີ້ກໍໄດ້. ເອົາໃສ່ຫັ້ນກໍໄດ້. ຕົວໃດ? ຂາຍຫຼອດຊອງໄດ້ຢູ່ສາວຫຼ້າ. ຕັ້ງຮ້ານຢູ່ໃສ? ຢູ່ນີ້ບໍ່? ເຮັດບໍ່? ທຸກຢ່າງເລີຍ ສະເພາະເຄື່ອງເຢັນ. ບໍ່ມີອັນນັ້ນ. ຮະ? ເຂົາບໍ່ທັນມີ ລົມບໍ່ທັນມີທາງນະ. ປານໃດຊິເຮັດທາງຊະ? ຜູ້ໃຫຍ່ເພິ່ນເມັ້ນມາວ່າ ສາວຫຼ້າ ອັນເພິ່ນເບິ່ງດວງໃຫ້ແລ້ວວ່າຊັ້ນ ສາວຫຼ້ານີ້ເໝາະກັບການຄ້າຂາຍເດີ ມັນຈັ່ງຊິລຸ້ງວ່າຊັ້ນ. ເອີຍ ໃສ່ໄດ້ບໍ່? ໃສ່ໄປໃສ່. ຄືບໍ່ຍິນສຽງ ເບິ່ງຄລິບເບິ່ງສັງ ຮະ? ເອົາ ທຸກຄົນ ມີແຕ່ວ່າຊິໄດ້ເຮັດອັນນັ້ນຕໍ່. ນ້ອງກະຕາ ມາເຮັດເສສວນໃຫ້ອ້າຍກິນແດ່. ຈ້າ. ຮັລໂຫຼ. ເອີ ຍິນຢູ່. ເບີບໍ່ໂທມາ ເຮີ້ຍ ເບີບໍ່ໂທມາ. ເບີ ເອີ ເບີຫັ້ນແຫຼະ ເບີພໍ່ເຈົ້າ. ລຸງໝູ ແຕ່ວ່າລຸງໝູ ແຕ່ວ່າ ໃຫ້ໄດ້ຢູ່ເບິ່ງຕິ. ຮັລໂຫຼ ຢູ່ເບິ່ງນີ້ແຫຼະຫາ. ມາ ມັນມາ ມັນຄືນຕິ ມັນແດງ. ມາບໍ່? ນີ້ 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 ຈະເຮັດບັດນີ້ ລຸງໝູນີ້ ລຸງໝູນີ້ ນີ້. ຮັລໂຫຼ ຢູ່ໃສ? ບໍ່ມາຫາບໍ່? ເຮັດເສສວນ. ນີ້ລຸງໝູນີ້ ນີ້ ເອີ ດີໃຈນະ ໄດ້ປາ ປາຫຼາເດ້. ໝໍ້ນັ້ນຍັງໃໝ່. ນີ້ປາຫຼາ ບໍ່ມາບໍ່? ບໍ່ມາບໍ່? ເຫັດເສສວນຫຼາຍ ຫຼາຍໂພດແລ້ວນີ້ ມາເດີ ມາບໍ່? ຈະເຮັດແລ້ວບໍ່? ຍັງ ຍັງ ໃຫ້ເຈົ້າມາເຮັດຊິກຽມຖ້າ ໃຫ້ເຈົ້າມາເຮັດຊິກຽມຖ້າ. ໜ້ອຍຈັງ ເພາະວ່າພໍ່ທ່ານຍັງມາລ້ຽງຄວາຍ. ແມ່ເອີຍ ແມ່ເອີຍ ບໍ່ມາບໍ່? ມາເດີ ຕອນນີ້ແຫຼະ ບາຍບາຍ ບາຍບາຍນະ ບາຍບາຍ. ຕອນນີ້ສາວຫຼ້າເພິ່ນກະຫຼັງຈາກທີ່ໄດ້ຊື້ອັນນັ້ນນະ ເຄື່ອງແຕ່ງຢູ່ຄົວກິນມາແຕ່ຕະຫຼາດເນາະ ໄລຍະທາງກະປະມານ 10 ກິໂລ ຫຼືວ່າບໍ່ຮອດ ປະມານ 9 ຫຼື 10 ນີ້ແຫຼະ ໂອ້ຍ ປະມານນັ້ນແຫຼະ. ເດີນທາງໄປຕະຫຼາດ ມີຜັກ ມີເຕົ້າຫູ້ນີ້ກະເປັນແຜ່ນ ແລ້ວກະແຈ່ວ ແລ້ວກະລູກຊິ້ນ ແລ້ວກະເຫັດເຂັມ ແລ້ວກະ ຮະ? ຊີ້ນ ແລ້ວກະຊີ້ນ ບໍ່ ມີຫຍັງແດ່? ມີຊີ້ນ ແລ້ວກະຕີນ ເພາະວ່າເຂົາຈະໄວ້ແຕ່ຕີນສີ່ຫ້າ ເອົາໄວ້ໂລດນະ ຫ້າອັນ ຕຳກິນ. ເອົາ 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 ເນາະ ອັນນີ້ກະຕີນ ເພິ່ນຊິຈັດໄວ້ ໃຫ້ນ້ອງມາເຮັດ ໃຫ້ນ້ອງສາວມາເຮັດໃຫ້ເນາະ ພີ່ນ້ອງເນາະ ໃຫ້ແມ່ກັບພໍ່ລາວກິນ ໃຫ້ນ້ອງສາວເຮັດໃຫ້ກິນ. ອັນນີ້ໝີ່ ນີ້ຊິໄປໃຫ້ແມ່ກິນ. ເອົ້າ ອີຫຍັງ? ຂົ້ວໝີ່ ນັ້ນແຫຼະພີ່ນ້ອງເອີຍເນາະ ດຽວບ່າວຈັນຊິຂໍປິດຄລິບ ແລ້ວໄປເບິ່ງຕອນກິນລວມກັນພີ່ນ້ອງເອີຍເນາະ ເພາະວ່າຊິໃຫ້ນ້ອງສາວມາເຮັດໃຫ້ກິນພີ່ນ້ອງເນາະ. ບາຍບາຍສາວຫຼ້າເນາະ ສຳລັບຄລິບນີ້ບ່າວຈັນກໍຂໍລາໄປກ່ອນເນາະ ພົບກັນໃໝ່ຄລິບໜ້າເດີ ສະບາຍດີ.